ສະບາຍດີ ສາວລີ. ສະບາຍດີ. ທັກທາຍສະບາຍດີ FC ເດີ. ດຽວຫັນກ້ອງມາທາງນີ້ກ່ອນ ດຽວໃຫ້ນ້ອງລີໜີບໄມກ່ອນ. FC ຫຼາຍຄົນກໍວ່າ ຮັກສາຕົວກ່ອນ ຈຶ່ງຄ່ອຍມາຖ່າຍນ້ອງໆກໍໄດ້ວ່າຊັ້ນເນາະ. ບາງຄົນກໍວ່າ ຖ່າຍສາວລີກັບບ່າວນຶກຢູ່ບ້ານກໍໄດ້ ວ່າທຳເຮັດອີ່ຫຍັງກັນແດ່ຢູ່ບ້ານຊີ້ນະ. ກໍແຕ່ລະມື້ກໍບ່າວນຶກກັບສາວລີກໍເຮັດຄລິບຕະຫຼົກພີ່ນ້ອງເນາະ ເຮັດຄລິບຕະຫຼົກເນາະ. ມື້ນີ້ກໍບໍ່ທັນໄດ້ໄປບ້ານກິວແຄມ ບໍ່ໄດ້ໄປຖ່າຍນ້ອງໆເນາະ ເພາະວ່ານ້ອງໆເພິ່ນກະໄປດຳນາທຸກມື້ເນາະ. ເວລາທີ່ນ້ອງໆເພິ່ນຢູ່ບ້ານ ສຳຜັດວ່າຝົນຕົກເນາະ. ເມື່ອ ມາຂາຍໜໍ່ ອາຍຄົນນັ້ນມາຂາຍໜໍ່ໄມ້ພີ່ນ້ອງເນາະ ກະຊື້ຊ່ວຍລາວຫຼາຍຄັ້ງແລ້ວເນາະ. ກິນໜໍ່ຫຼາຍແລ້ວ. ລາວຊິມາຂາຍນີ້ ຫຼືວ່າຈັ່ງໃດ? ຂາຍໜໍ່. ກ້ອງໜ້າຄືວ່າມົວໆໄປ. ຊື້ຊ່ວຍແລ້ວບໍ່? ຮະ? ເບິ່ງດູ. ໂອ້ ໜໍ່ ເຮັດຄລິບຕະຫຼົກພີ່ນ້ອງເນາະ. ບ່າວນຶກກັບສາວລີກໍໄດ້. ໜໍ່ຕົວນີ້. ບາງຄົນທີ່ເຂົ້າມາໃໝ່ກໍອາດຈະຍັງບໍ່ທັນຮູ້ ກໍຍັງບໍ່ເຫັນເພຈເຟສບ່າວນຶກກັບສາວລີເຮັດຄລິບຕະຫຼົກເນາະ. ບາງຄົນກໍວ່າບໍ່ມັກວ່າຊັ້ນໃດ ຄລິບຕະຫຼົກ ບໍ່ຮູ້ວ່າແນວໃດເນາະ. ຄວາມຄິດແຕ່ລະຄົນກໍມັກບໍ່ຄືກັນຫັ້ນນະ. ສາວລີຊິເຮັດຫຍັງ? ສາວລີວ່າຊິອາບນ້ຳ. ຊິອາບນ້ຳ. ອາບນ້ຳບໍ່? ໄປຄົວກິນກ່ອນ. ຄົວກິນບໍ່? ຫຶ? ຊິແກງໜໍ່ໃຫ້ FC ເບິ່ງບໍ່ເນາະ? ນະ ເນາະ ເປັນເຄື່ອງຂອງຢູ່ໃນເຮືອນກໍບໍ່ໄດ້ມ້ຽນເດ້ພີ່ນ້ອງເນາະ. ຂໍໂທດຂໍອະໄພເດີ. ນີ້ກໍຄືເຮືອນຄົວເນາະ ເຮືອນຄົວຂອງສາວລີເນາະ ບ້ານສາວລີ. ບ່າວນຶກມາຢູ່ນຳສາວລີ. ນີ້ ອັນນີ້ຈະເປັນເຮືອນທາງນອກນີ້ພີ່ນ້ອງເນາະ ຕໍ່ມາຈາກອັນເຮືອນທາງໜ້າຫັ້ນເນາະ ແຕ່ຍັງບໍ່ທັນໄດ້ເທພື້ນເທື່ອ. ເບິ່ງສາວລີຊິເຮັດຫຍັງກິນເນາະມື້ແລງນີ້. ສາວລີເຮັດຫຍັງກິນມື້ແລງ? ຊິແກງໜໍ່ເນາະ ຊື້ໜໍ່ນຳລາວເນາະ. ລາວຂາຍເທົ່າໃດ? 10 ພັນ. 10 ພັນຫວາ? ເອົ້າ ແຕ່ລະມື້ກໍກິນແຕ່ໜໍ່ໄມ້ເດ້ພີ່ນ້ອງກໍໄດ້. ໜ້າເຫຼືອງຊິເປັນໜໍ່ໄມ້ແລ້ວນີ້. ເອົ້າ ບໍ່ມີຄລິບໃຫ້ FC ໄດ້ເບິ່ງກໍຖ່າຍບ່າວນຶກກັບສາວລີກ່ອນເດີເນາະ. ເງິນບໍ່ໄດ້ຢູ່ນີ້ເນາະ ຊິເອົາໃຫ້ລາວ. ຮະ? ຄືລາວເປັນຄົນທີ່ບໍ່ຄ່ອຍເຕັມຮ້ອຍພີ່ນ້ອງ. ແຕ່ກີ້ກໍເຕັມຮ້ອຍຢູ່ແຫຼະ ແຕ່ດຽວນີ້ນີ້ ກໍບໍ່ໄດ້ວ່າໃຫ້ລາວເນາະ. ລາວເປັນຄົນແບບ ຄັນຊິເວົ້າມາກໍແບບປາກກຶກກໍວ່າໄດ້ເນາະ ເວົ້າບໍ່ຄ່ອຍຊັດເຈນ ບໍ່ຄ່ອຍແຈ້ງຫັ້ນນະ. ເປັນຄົນປາກກຶກ ແລ້ວກໍລາວກໍບໍ່ໄດ້ເຮັດວຽກຫຍັງ. ລາວກໍລໍເກັບກະໂປະກະປ໋ອງໄປຂາຍ ເອົາເງິນໄປຊື້ເຂົ້າກິນ. ສາວລີຊື້ໜໍ່ໄມ້ຊ່ວຍລາວ. ສາວລີຊິເຮັດແກງໜໍ່ ຊິແກງໜໍ່ໄມ້ ແກງໜໍ່ໄມ້. ພີ່ນ້ອງລາວກໍບໍ່ໃຫ້ລາວຢູ່ເຮືອນນຳ ໄລ່ລາວໜີມາຢູ່ນີ້ ແລ້ວກໍມາລັກຢູ່ຫ້ອງນ້ຳເພິ່ນນີ້ເນາະ. ຊື້ກິນຫັ້ນແຫຼະ. ເບິ່ງສາວລີແຕ່ງກິນກ່ອນພີ່ນ້ອງເນາະ. ແກງໜໍ່. ສາວລີແກງໜໍ່ໄມ້. ນີ້ ບ່າວນຶກກັບສາວລີວ່າຊິຊື້ຫຍ້າຄາມາເຮັດຕູບນ້ອຍໆຢູ່ນີ້ ມານັ່ງ ມານອນພັກຜ່ອນເນາະ. ເມື່ອຍໆ ໄປຖ່າຍຄລິບມາກໍນັ່ງພັກຜ່ອນຢູ່ນີ້ ມານັ່ງກິນເຂົ້າເນາະ ນັ່ງຕາກລົມຊົມວິວ ແຕ່ກໍບໍ່ໄດ້ມີວິວອີ່ຫຍັງດອກ. ກໍມີຢູ່ໜ້ອຍໜຶ່ງເນາະ. ຢູ່ນີ້ກໍມີນາພຸ້ນ ຢູ່ໃຕ້ນີ້ກໍມີນາ ພຸ້ນກໍມີນາເນາະ ເປັນໝູ່ບ້ານ ຫຼາຍໆໝູ່ບ້ານຕໍ່ກັນໄປ. ທາງໄປຈັງຫວັດເລີຍເນາະ ໄປປະເທດໄທກໍໄປທາງນັ້ນພີ່ນ້ອງ. ເບິ່ງສາວລີປອກໜໍ່ໄມ້ກ່ອນ. ອັນນີ້ມັນໜໍ່ຫຍັງສາວລີ? ອັນນີ້ໜໍ່ສາງ. ໜໍ່ສາງຫວາ? ໂດຍ. ໜໍ່ ເປັນໜໍ່ໄມ້ໄຜ່ນີ້ ໜໍ່ໄຜ່ນີ້. ໜໍ່ໄມ້ໄຜ່ ໜໍ່ໄຜ່ ເຫຼື້ອມໆໄວ້ເນາະ. ຊິເຮັດເມນູຫຍັງ? ແກງເນາະ. ແກງເອົາ. ໂດຍ. ໜໍ່ຊ່ຳນີ້ແຊບ. ບໍ່ຕົ້ມເນາະ. ຈັກໂມງ ຕົ້ມແລ້ວ ເຮັດນ້ຳຈິ້ມ ເຮັດແຈ່ວຄັກໆ. ຈ່ວຊີຟູດ. ຕອນນີ້ເປັນເວລາ 6 ໂມງແລງ ແຕ່ຍັງແຈ້ງຢູ່ເນາະ. 6 ໂມງແລງແຈ້ງຢູ່. ບັນຍາກາດບ້ານດົງຫຼວງ ເມືອງພຽງ ພີ່ນ້ອງ. ມັນມີແຊບ. ໜໍ່ໃຫຍ່ກະແຊບ ໜໍ່ນ້ອຍກະແຊບ. ເອົ້າ ລາວຊອກໜໍ່ມາແລ້ວ ລາວຂາຍໃຫ້ເຮົາ ແລ້ວລາວຊິກິນຫຍັງ? ອ້າຍນະ ຊື້ໄອໝີ່ ພີ່ນ້ອງເນາະ ລາວຊື້ໄອໝີ່. ເອົາເງິນໄປຊື້ຫຍັງກິນ ໄປຊື້ຕອນຊື້ຫຍັງກິນນະ. ມື້ນີ້ກະຝົນກະບໍ່ຕົກ ພີ່ນ້ອງ ຕົກກະຕົກໜ້ອຍໜຶ່ງ ມັນແບບຕົກພໍບໍ່ໃຫ້ມີຂີ້ຝຸ່ນ. ແຕ່ວ່ານ້ອງໆເພິ່ນບໍ່ຢູ່ບ້ານ ໄປຫາຮັບຈ້າງ ໄປດຳນາ. FC ຢ່າເພິ່ງເບື່ອກັນເດີ. FC ຢ່າເພິ່ງເບື່ອເດີ ເພິ່ງເບື່ອ ເບື່ອໃຜ ເບື່ອສາວລີຫວາ? ຫາກໍຖ່າຍສາວລີນີ້ ແຕ່ລະເທື່ອຖ່າຍແຕ່ນາງເອກຢູ່ຄິວແຄມພຸ້ນ. ແກງໃສ່ຜັກເນົ່າເນາະ ຄັກເນາະ. ແກງໃສ່ກັບຊະອົມ ໃສ່ປາແດກໜ້ອຍໜຶ່ງ ໃສ່ປາຫຼ້າໜ້ອຍໜຶ່ງ ແຊບອີ່ຫຼີ. ຕໍ່ໄປເປັນຂັ້ນຕອນ ການລ້າງໜໍ່ ລ້າງໜໍ່ໄມ້ ລ້າງໜໍ່ມາໃສ່ນ້ຳ ແລ້ວກໍເອົາໄປຕົ້ມ ຂອງ ສາວລີ. ເພີນຄັກ. ໝານ້ອຍ ກໍບໍ່ແມ່ນໝານ້ອຍແຫຼະ ໝາໃຫຍ່ແຫຼະພີ່ນ້ອງ ໝາສາວລີ ນອນເພີນຄັກຢູ່ນີ້. ຕ້ອງຕົ້ມກ່ອນເນາະ. ໂດຍ. ຕົ້ມໃຫ້ແບບ ໃຫ້ມັນຈືດໄວເນາະ. ແມ່ນ. ນ້ຳດຽວນີ້ມັນບໍ່ຈືດບໍ່? ບໍ່ ນ້ຳດຽວບໍ່ຈືດ ຕ້ອງຕົ້ມ ນ້ຳແບບ ໃຫ້ໜໍ່ເປັນສີເຫຼືອງ. ກິນແບບນີ້ແຊບ. ຕົ້ມແລ້ວຕຳແຈ່ວບໍ່? ໄດ້. ອັນນີ້ໜໍ່ໃຫຍ່ ຍັງບໍ່ໄດ້ດັງໄຟເທື່ອເດ. ຈັກໜ້ອຍກ່ອນກໍໄດ້. ຈັກໜ້ອຍດັງເນາະ. ຂັ້ນຕອນຕໍ່ໄປ ສາວລີເຮັດຫຍັງ? ຕົ້ມໜໍ່. ດັງໄຟ. ດັງໄຟ ເພາະວ່າລົວ ຍ່ອຍລົວນີ້ໃສ່ ເພາະວ່າມັນດຸດີ. ອໍ ແມ່ນ ຖາກໄມ້ ໄມ້ແປ້ນກ່ອນນັ້ນບໍ່? ໂດຍ. ມັນລຸກດີເດ້ ມັນແຮງດີ ເປັນແກ່ນຮ້ອນເດ້. ອັນນ້ອຍ ຄືບໍ່ເອົາອັນຟືນດີໆນະ ນີ້ຕັດໄວ້ມື້ນີ້ ຢູ່ທາງໜ້າພຸ້ນນະ. ເອົາໃສ່ນີ້ແລ້ວເດ້ ແຕ່ມັນເປືອກ ມັນປຽກ. ມັນປຽກ ມັນຍັງປຽກ ຟືນບໍ່? ແມ່ນ ແລ້ວມັນບໍ່ຄ່ອຍລຸກດອກ ຍ່ອຍອັນນີ້ໃສ່ແລ້ວມັນຈຶ່ງລຸກ. ເອີ ຈັ່ງຊີ້ເນາະ. ໂອ້ຍ ມັນຄືຊິມືດກ່ອນລະພີ່ນ້ອງເອີຍ. ບໍ່ຮູ້ວ່າຊິທັນຖ່າຍຕອນກິນເຂົ້າບໍ່ ພຸ້ນແຫຼະ ມືດພຸ້ນແຫຼະພີ່ນ້ອງເນາະ. ທັນຖ່າຍຢູ່ ປະມານ 2 ທຸ່ມພຸ້ນແຫຼະ. ໄອ້ໜຶກ ທັນຖ່າຍຢູ່ ແຕ່ວ່າມັນບໍ່ແຈ້ງ. ທັນຖ່າຍຢູ່ ແຕ່ມັນບໍ່ແຈ້ງ ມັນມືດ. ແມ່ນ ມັນບໍ່ເຫັນພາບຊັດ. ເວົ້າກະເກີກກາກຢູ່ ບໍ່ຊັດເຈນ. ສາວລີດັງໄຟ ຕ້ອງຕົ້ມສອງນ້ຳ ມັນກະຄືຊິດົນເຕີບ ປະມານ 1 ທຸ່ມ 2 ທຸ່ມພຸ້ນແຫຼະ ຈຶ່ງໄດ້ກິນເຂົ້າ. ເປີດໝໍ້ດູ ສາວລີ. ເປີດໝໍ້ ໄມ່ມີເຂົ້າສຸກ. ເປີດໝໍ້ບໍ່ມີອີ່ຫຍັງນັ້ນ. ນີ້ ກະມີໜໍ່ໄມ້ນີ້ລະນີ້. ມື້ນີ້ກະມາແບບສັ້ນໆ ພີ່ນ້ອງເນາະ ເພື່ອບໍ່ໃຫ້ FC ຫາຍເຫງົາ ຫ່າງຫາຍໄປເນາະ. ເອົາ ເບິ່ງມື້ອື່ນມື້ບ່າວນຶກກັບສາວລີຊິເດີນທາງໄປຖ່າຍນ້ອງໆ ຄັນນ້ອງໆເພິ່ນຢູ່ບ້ານເນາະ. ເອົາ ສຳລັບຄລິບນີ້ກະຊິຂໍປິດຄລິບໄວ້ສ່ຳນີ້ກ່ອນເນາະ. ຄັນຊິຖ່າຍຕອນກິນເຂົ້າກະອາດຈະ ມັນກະທັນຢູ່ ແຕ່ວ່າມັນມືດຫັ້ນນະ ແຕ່ມັນມືດພີ່ນ້ອງເນາະ ພາບບໍ່ຄ່ອຍຊັດ. ເອົາ ທຸກຄົນຢູ່ດີມີແຮງເນາະ. ໂດຍ. ສຸຂະພາບເຂັ້ມແຂງແຂງແຮງ ຂໍໃຫ້ມີແຕ່ຄວາມສຸກເບິດສູ່ຄູ່ສູ່ຄົນ. ເອົາ ສຳລັບຄລິບນີ້ ບ່າວນຶກກັບສາວລີຂໍລາ FC ເບິດສູ່ຄູ່ສູ່ຄົນໄປກ່ອນເດີ. ບາຍບາຍ. ບາຍບາຍ.